ໄລ ທຽງຈັນໄຊ ກໍຂໍມີຄຳເຫັນແລກປ່ຽນກັບບັນດາທ່ານຢູ່ບາງຈຸດບາງປະເດັນ. ແຕ່ກ່ອນອື່ນກໍຕ້ອງຂໍສະແດງຄວາມເຄົາລົບໃນຄຳຄິດຄຳເຫັນຂອງບັນດາທ່ານທັງໝົດທີ່ໄດ້ປະກອບຄວາມເຫັນມາຕັ້ງແຕ່ມື້ວານນີ້ພຸ້ນແຫຼະ. ຂ້າພະເຈົ້າກໍຕິດຕາມມາຟັງມາຢູ່ເນາະ, ກໍຫຼາຍອັນ ມີຄວາມເຫັນທີ່ຫຼາກຫຼາຍທີ່ມີຜົນໃຫ້ແກ່ການພິຈາລະນາຂອງລັດຖະບານ ເພື່ອສືບຕໍ່ໃນການປັບປຸງແກ້ໄຂ. ແຕ່ວ່າກໍຕ້ອງຂໍສະແດງຄວາມຊົມເຊີຍລັດຖະບານ, ຈັ່ງໃດກໍຂໍຊົມເຊີຍທີ່ໄດ້ມີຄວາມພະຍາຍາມສູງໃນການເຮັດສຳເລັດຫຼາຍກິດຈະກຳຫຼາຍວຽກທີ່ເພິ່ນໄດ້ລາຍງານເມື່ອວານນີ້ ກໍແມ່ນກໍໜ້າຍົກຍ້ອງຊົມເຊີຍແຫຼະເນາະ. ແຕ່ກໍມີບາງອັນທີ່ຢາກຂໍແລກປ່ຽນໃນທີ່ນີ້. ອັນທີໜຶ່ງກໍຄືບັນດາທ່ານໄດ້ສະເໜີມາຫຼາຍໆເຫດຜົນ ຫຼາຍໆຄຳຄິດຄຳເຫັນມາແລ້ວ ກ່ຽວກັບເລື່ອງຖະໜົນຫົນທາງ. ຢູ່ປະເທດເຮົານີ້ກໍຄິດວ່າທຽບໃສ່ອາຊຽນນີ້ກໍຊິແມ່ນປະເທດທີ່ມີຫົນທາງທີ່ຂີ້ຮ້າຍກວ່າໝູ່ຊ້ຳໃດ໋ ຕາມເບິ່ງນີ້ໃດ໋. ຂ້າພະເຈົ້າກໍໄປເຫັນຢູ່ຢູທູບດອກ ທີ່ເຂົາໂຄສະນາວ່າ ອັນນີ້ມັນແມ່ນປະເທດລາວບໍ່ ວ່າຊັ້ນ. ອັນນີ້ນີ້ກໍມາເບິ່ງແລ້ວມັນແມ່ນປະເທດເຮົາເອງຊ້ຳນະ, ອັນນັ້ນຂີ່ລົດຂີ່ລາງນີ້ມັນພິລຶກໂພດ ຫົນທາງນີ້ນະ. ດຽວນີ້ບັນດາທ່ານກໍໄປໆມາໆທີ່ເຂດເໜືອຫານະຄອນຫຼວງ, ອັນນີ້ນີ້ກໍຄິດວ່າຍາກຫຼາຍປັດຈຸບັນນີ້. ໃຊ້ເວລາ 7 ຊົ່ວໂມງ, ແຕ່ເກົ່ານີ້ມັນເປັນ 10 ກວ່າຊົ່ວໂມງ. ຍົກຕົວຢ່າງ ຫົວພັນມັນຮອດນະຄອນຫຼວງວຽງຈັນ ຫຼືວ່າບາງເສັ້ນທາງໄປຫາກັນນີ້ຕັດຂາດ, ດຽວນີ້ໄປຍາກ ໄປບໍ່ໄດ້. ອັນນີ້ນີ້ກໍຄືວ່າເປັນຈຸດໜຶ່ງທີ່ສັງຄົມເປັນຫ່ວງ. ແຕ່ສະເພາະຢູ່ນະຄອນຫຼວງວຽງຈັນແທ້ໆນີ້ກໍ ອັນນີ້ກໍຕ້ອງຂໍຊົມເຊີຍນຳຄະນະພັກ ຄະນະປົກຄອງນະຄອນຫຼວງວຽງຈັນ ເພິ່ນອະນຸມັດກ້ອນເງິນພໍສົມຄວນໃນການປັບປຸງບູລະນະເສັ້ນທາງຮ່ອມທາງຊອຍຢູ່ນະຄອນຫຼວງນີ້. ອັນນີ້ກໍເປັນອັນນ່າ ນິມິດໝາຍໜຶ່ງຂອງນະຄອນຫຼວງ. ແຕ່ວ່າເນາະ ກໍມີບັນຫາເດ້ບັນດາທ່ານ, ນ້ຳຖ້ວມຂັງດຽວນີ້ກໍໄດ້ ບໍ່ແມ່ນທຳມະດາ, ວ່າແຕ່ຝົນຕົກແຮງບາດໜຶ່ງແລ້ວແມ່ນລຽບຮ້ອຍເນາະ. ອັນນ່າ ບໍ່ວ່າເຂດທາດຫຼວງ ບໍ່ວ່າເຂດອັນນ່າ ທາງໄປທ່າງ່ອນ, ອັນນີ້ກໍໜ້າເປັນຫ່ວງ, ອັນນີ້ກໍໄດ້ ກໍຂໍຝາກລັດຖະບານເພື່ອຫາວິທີທາງແກ້ໄຂທີ່ສົມເຫດສົມຜົນທີ່ສຸດ. ອັນທີສອງ ການລົງທຶນທີ່ລົງທຶນອັນນ່າ ກໍ່ສ້າງເສັ້ນທາງນີ້, ຄວາມຮຽກຮ້ອງຕ້ອງການຂອງພໍ່ແມ່ປະຊາຊົນນີ້ຢາກໄດ້ຫົນທາງເນາະ, ຢາກໄດ້ທາງຢາງ, ໄດ້ແລ້ວສະພັດບາດ ເຮັດແລ້ວສະພັດເພພ້ອມນີ້ນະ. ອັນນີ້ກໍມັນເອົາເທັກນິກອັນໃດມາເຮັດ, ອັນນີ້ກໍຢາກໃຫ້ເບິ່ງຕື່ມຄືກັນໄດ໋ ນີ້ກໍໄດ້ເນາະ. ເພາະວ່າທຶນຮອນຂອງພໍ່ແມ່ປະຊາຊົນ, ທຶນຮອນຂອງພັກຂອງລັດນີ້ ກໍບໍ່ຢາກໃຫ້ມັນເສຍຫາຍໄປຊື່ໆນະ. ຍົກຕົວຢ່າງ ບັນດາທ່ານ ຖ້າມີໂອກາດໄດ້ໄປທາງແຖວດອນນົກຂຸ້ມ, ອັນນີ້ຂ້າພະເຈົ້າກໍເຄີຍເປັນອາຈານສອນຢູ່ຫັ້ນເດ້. ຈາກວັດດອນນົກຂຸ້ມໄປຫາເສັ້ນທາງສັງເຫວີຍ, ທາງຕັດຢູ່ບ່ອນນານາທົ່ງນາ, ກໍຫາກໍໄດ້ຫົນທາງປີນີ້. ແຕ່ວ່າໄປເບິ່ງແລ້ວນີ້ ມັນຄືກັບວ່າແລດເອົານີ້ນະ. ກໍມີບາງບ່ອນນີ້ກໍແມ່ນມັນບໍ່ສົມທີ່ຈະລົງທຶນແບບນັ້ນຫັ້ນນະ. ອັນນີ້ກໍຂໍໃຫ້ເບິ່ງຄືນໃນຈຸດນີ້ເນາະ, ຂໍຝາກລັດຖະບານຕື່ມອີກ. ບັນຫາທີສອງ ຂ້າພະເຈົ້າຢາກຂໍເວົ້າເຖິງບັນຫາການສຶກສາ. ບັນດາທ່ານຫຼາຍທ່ານກໍມີຄຳເຫັນໄປລະ, ກໍຂໍຂອບໃຈທ່ານ ສສ ສຸວັນນີ ເວົ້າມື້ເຊົ້ານີ້ກໍແມ່ນພາດພິງເຖິງຄະນະນິຕິສາດກໍຄືກັນເດ້. ຫຼາຍທ່ານທີ່ຈົບກົດໝາຍຢູ່ຫັ້ນກໍແມ່ນ ກໍເຫັນແລ້ວວ່າການສຶກສາຢູ່ຫັ້ນນີ້ ແຕ່ເກົ່າບໍ່ແມ່ນທຳມະດາຄືກັນ, 3-4 ພັນຄົນຮຽນເນາະ. ແຂ່ງຂັນກັນເຂົ້າ ເສັງເຂົ້າ. ດຽວນີ້ບໍ່ແມ່ນເສັງເຂົ້າລ້າໆເດ້, ເສັງເປັນພິທີການ, ແຕ່ວ່າຮັບໂຕນີ້ນີ້. ເພາະຫຍັງ? ເພາະວ່າຜູ້ທີ່ຈະເຂົ້າຮຽນນີ້ ມັນບໍ່ໄດ້ຕາມເກນຄືເກົ່າ ທ່ານປະທານເນາະ. ຫຼາຍທ່ານກໍວ່າດຽວນີ້ຂົງເຂດການສຶກສາຢູ່ອັນນ່າ ປະຖົມ ມັດທະຍົມສຶກສານີ້ຄົນນ້ອຍ, ຄົນເຂົ້ານ້ອຍ. ອັນນ່າ ຊິແມ່ນຈຳນວນນັກສຶກສານີ້ກໍແມ່ນອີງຕາມສະພາບເສດຖະກິດສັງຄົມເດ້. ອັນນີ້ຂ້າພະເຈົ້າກໍໄດ້ເຄີຍໄປພົບປະຢູ່ເມືອງໄຊທານີ, ເພິ່ນກໍວ່າຄືກັນ, ດຽວນີ້ນັກສຶກສາ ນັກຮຽນນ້ອຍ, ບັດຖາມແລ້ວແມ່ນ ກໍບໍ່ແມ່ນອັນນ່າ ເຂົາເຈົ້າທັງບໍ່ຢາກໄປເດ້, ແມ່ນຄອບຄົວຊ້ຳອີກ ບໍ່ຢາກໃຫ້ໄປນີ້ເດ້, ເພາະວ່າຕ້ອງການໃຫ້ເດັກນ້ອຍນີ້ໄປຫາເງິນ. ນີ້ນະ ອັນນີ້ມັນກໍຕິດພັນກັບເສດຖະກິດເດ້. ແຕ່ຂ້າພະເຈົ້າມາສຶກສາມາແລ້ວນີ້ ຄືຊິແມ່ນວ່າບັນຫາຕິດພັນກັບເສດຖະກິດຄືກັນ. ອັນນີ້ນີ້ບັນຫາຄຸນນະພາບການສຶກສານີ້ເວົ້າກັນຕັ້ງແຕ່ສະພາແຫ່ງຊາດ ປຫ ຊຸດທີ 9 ນີ້ເລີ່ມຕົ້ນເນາະ. ເວົ້າມາຮອດປັດຈຸບັນນີ້ແມ່ນຄຸນນະພາບການສຶກສາຢູ່. ແຕ່ຂ້າພະເຈົ້າມາເບິ່ງແລ້ວນີ້ ມັນບໍ່ສະເພາະແຕ່ຄຸນນະພາບເນາະ ທ່ານປະທານ, ຖ້າແມ່ນປະລິມານກໍຄືກັນ, ມັນບໍ່ໄດ້ຮອດປະລິມານອີກນີ້ນະ, ມັນຂາດ. ຊັ້ນວິທີໃດທີ່ຈະສ້າງແຮງຈູງໃຈໃຫ້ມີຄົນເຂົ້າຮຽນ, ບໍ່ວ່າຊັ້ນປະຖົມ, ມັດທະຍົມ ແລະ ອຸດົມສຶກສາ ຫຼືວ່າຂັ້ນມະຫາວິທະຍາໄລ, ອັນນີ້ນີ້ກໍມີຄວາມຈຳເປັນຫຼາຍເນາະ. ແຕ່ວ່າຈັ່ງໃດກໍຕາມ ຂ້າພະເຈົ້າຄິດວ່າດ້ານໜຶ່ງກໍແມ່ນເລື່ອງຄວາມສ້າງແຮງຈູງໃຈນີ້ເນາະ. ເຂົາຮຽນແລ້ວ ເຂົາຈົບແລ້ວນີ້ ຊິໄປເຮັດຫຍັງ? ສັງຄົມຮອງຮັບເຂົາໄດ້ບໍ່? ອັນນີ້ກໍມີຄວາມສຳຄັນຫຼາຍເນາະ. ມັນຈະຄ່ອຍວ່າມັນຕິດພັນກັບເລື່ອງບັນຫາປາກ ບັນຫາທ້ອງຂອງສັງຄົມເຮົາເດ້. ອັນນີ້ເດ້ ຄວາມຕ້ອງການດ້ານເສດຖະກິດເດ້ ຊີວິດການເປັນຢູ່ເດ້ເນາະ. ກໍຂໍໃຫ້ເບິ່ງຕື່ມ ທົບທວນເບິ່ງຕື່ມ. ແຕ່ວ່າຂ້າພະເຈົ້າກໍມາສັງເກດວ່າ ບໍ່ວ່າແຕ່ກອງປະຊຸມຊຸດໃດນີ້ ກໍບໍ່ເຫັນສຶກສາເຮົາມາຊີ້ແຈງ. ອັນນີ້ກໍຢາກໃຫ້ເປັນໄປໄດ້ບໍ່ ທາງຝ່າຍສຶກສານີ້ກໍຄວນຈະອອກມາສະແດງຄວາມຊີ້ແຈງຕໍ່ສັງຄົມ ຕໍ່ສະມາຊິກສະພາເຮົາເບິ່ງວ່າມັນເປັນຈັ່ງໃດກັນແທ້ ຫາທາງອອກແບບໃດເພື່ອໃຫ້ມີຄຸນນະພາບເນາະ. ແລະ ບັນຫາໜຶ່ງທີ່ຂ້າພະເຈົ້າຈະຂໍສະເໜີ ແມ່ນກ່ຽວກັບເລື່ອງວຽກທີ່ຕິດພັນກັບເລື່ອງບັນຫາການປົກຄອງ ຫຼືວ່າເລື່ອງຍຸຕິທຳນີ້ເນາະ. ຢູ່ໃນບົດລາຍງານນີ້ກໍເຫັນວ່າມີການປະຕິບັດກົດໝາຍທີ່ບໍ່ທັນເຂັ້ມງວດ. ອັນນີ້ກໍຄິດວ່າສັງຄົມໄທເຮົານີ້ມັນກໍເພື່ອການຄຸ້ມຄອງລັດ ຄຸ້ມຄອງສັງຄົມດ້ວຍລະບຽບກົດໝາຍໃຫ້ມີຄວາມເຂັ້ມງວດ. ອັນນີ້ກໍເຮົາຄິດວ່າຖ້າວ່າເຮັດໄດ້ໃນຈຸດນີ້ ມັນກໍຊິເຮັດໃຫ້ສັງຄົມພວກເຮົານີ້ມັນມີການພັດທະນາທີ່ຫຼາຍຂຶ້ນ. ຂ້າພະເຈົ້າບໍ່ເຫັນປະເທດໃດທີ່ເຂົາເຈົ້າບໍ່ເຂັ້ມງວດດ້ານກົດໝາຍແລ້ວມີຄວາມຈະເລີນນີ້. ບໍ່ວ່າອາເມລິກາ ບໍ່ວ່າຍີ່ປຸ່ນ ຫຼືວ່າຈີນ ຫຼືວ່າຫວຽດນາມເອງ ປັດຈຸບັນນີ້ກໍແມ່ນມີຄວາມເຂັ້ມແຂງໃນການພັດທະນາກົດໝາຍ ໃນການໃຊ້ກົດໝາຍໃຫ້ມີຄວາມເຂັ້ມງວດ ມີຜົນສັກສິດເນາະ. ອັນນີ້ກໍຂໍຮຽກຮ້ອງວ່າພວກເຮົາກໍຄວນຈະເບິ່ງຄືນຕື່ມ. ແຕ່ຈຸດທີ່ຢາກເວົ້ານີ້ແມ່ນການປະຕິບັດຄຳຕັດສິນຂອງສານ. ເພິ່ນເວົ້າໜ້ອຍ ແຕ່ຂ້າພະເຈົ້າກໍເຫັນວ່າມັນເປັນຈຸດໜຶ່ງທີ່ເປັນບັນຫາຫຼໍ່ແຫຼມ. ຖ້າຫາກວ່າການຕັດສິນຂອງສານ ການປະຕິບັດຄຳຕັດສິນຂອງສານບໍ່ໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສັກສິດ, ອັນນີ້ກໍຄິດວ່າຄວາມຍຸຕິທຳຂອງເຮົານີ້ກໍຫຼຸດນ້ອຍຖອຍລົງຄືກັນເນາະ. ອັນນີ້ເນຍກໍຄິດວ່າ ກໍຂໍສະເໜີໃຫ້ລັດຖະບານຫາວິທີອອກທີ່ມີຄວາມຊັດເຈນໃນຈຸດນີ້.